ພິທີມອບໂອນວຽກງານຍ້ອງຍໍໃນກອງທັບ ແລະ ພະແນກຍ້ອງຍໍກົມນະໂຍບາຍໃຫ້ຂຶ້ນກັບກົມໂຄສະນາອົບຮົມກົມໃຫຍ່ການເມືອງກອງທັບ ໄດ້ຈັດຂຶ້ນໃນວັນທີ 19 ມິຖຸນາ 2026 ນີ້ ໂດຍການເປັນປະທານຂອງສະຫາຍພົນຕີ ແສງມະນີວອນ ຄຳມະນີ ກຳມະການຄະນະປະຈຳພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີສະຫາຍພົນຈັດຕະວາ ແກ້ວສຸວັນ ຜາງພີລະວົງ ກຳມະການຄະນະພັກກະຊວງ, ຫົວໜ້າກົມໂຄສະນາອົບຮົມ, ສະຫາຍພັນເອກ ພອນມີໄຊ ສີວົງຊຳ ຫົວໜ້າກົມນະໂຍບາຍ, ມີຄະນະພັກຄະນະບັນຊາກົມນະໂຍບາຍ, ກົມໂຄສະນາອົບຮົມ, ແຂກຖືກເຊີນ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີ ສະຫາຍພັນໂທ ຄອນສະຫວັນ ແກ້ວທອນຈັນ ຫົວໜ້າພະແນກພະນັກງານຫ້ອງການເມືອງກົມໃຫຍ່ການເມືອງກອງທັບ ໄດ້ຜ່ານຂໍ້ຕົກລົງວ່າດ້ວຍການມອບໂອນວຽກງານຍ້ອງຍໍ ແລະ ພະແນກຍ້ອງຍໍກົມນະໂຍບາຍໄປຂຶ້ນກັບກົມໂຄສະນາອົບຮົມກົມໃຫຍ່ການເມືອງກອງທັບ. ໃນນີ້ ກົມໃຫຍ່ການເມືອງກອງທັບຕົກລົງມອບໃຫ້ກົມໂຄສະນາອົບຮົມເປັນຜູ້ຮັບຜິດຊອບຄຸ້ມຄອງຈັດຕັ້ງເຄື່ອນໄຫວຊີ້ນຳຊຸກຍູ້ ແລະ ເຮັດວຽກງານປິ່ນອ້ອມອື່ນໆ ໃນຂົງເຂດວຽກງານຍ້ອງຍໍທົ່ວກອງທັບປະຊາຊົນລາວ, ມອບໃຫ້ກົມນະໂຍບາຍສະຫຼຸບການຈັດຕັ້ງເຄື່ອນໄຫວວຽກງານຍ້ອງຍໍທົ່ວກອງທັບໃນໄລຍະຜ່ານມາ, ແຈ້ງບັນຊີວັດຖຸຮັບໃຊ້ການຍ້ອງຍໍຂັ້ນຕ່າງໆ ທີ່ຍັງມີໃນປັດຈຸບັນ, ພ້ອມທັງຍົກຍ້າຍພະນັກງານພະແນກຍ້ອງຍໍຈຳນວນໜຶ່ງ ແລະ ອຸປະກອນເຕັກນິກຮັບໃຊ້ວິຊາສະເພາະ, ສະຖານທີ່ເຮັດວຽກໄປຂຶ້ນກັບກົມໂຄສະນາອົບຮົມກົມໃຫຍ່ການເມືອງກອງທັບຢ່າງເປັນທາງການ. ຈາກນັ້ນ ສະຫາຍພັນເອກ ພອນມີໄຊ ສີວົງຊຳ ຫົວໜ້າກົມນະໂຍບາຍໄດ້ສະຫຼຸບຫຍໍ້ວຽກງານຍ້ອງຍໍໃນໄລຍະຜ່ານມາ, ເຊິ່ງໄດ້ເອົາໃຈໃສ່ຄົ້ນຄວ້າມາດຖານເງື່ອນໄຂ ແລະ ຮູບການຍ້ອງຍໍ, ນຳສະເໜີຂັ້ນເທິງຂໍອະນຸມັດຍ້ອງຍໍໃຫ້ນາຍ ແລະ ພົນທະຫານ ຜູ້ທີ່ມີຜົນງານດີເດັ່ນ ໃຫ້ສອດຄ່ອງກັບວຽກງານແຂ່ງຂັນຍ້ອງຍໍໃນໄລຍະໃໝ່. ບົນພື້ນຖານຂະບວນການຮັກຊາດ ແລະ ພັດທະນາ, ເກັບກຳລາຍຊື່ ແລະ ບົດວິລະກຳຂອງວິລະຊົນແຫ່ງຊາດ, ນັກຮົບແຂ່ງຂັນແຫ່ງຊາດທີ່ໄດ້ຮັບຮອງແລ້ວ ເພື່ອຕິດຕາມການປະຕິບັດນະໂຍບາຍ, ຄົ້ນຄວ້ານຳສະເໜີຂໍປ່ຽນໃບຢັ້ງຢືນນາມະຍົດຊົ່ວຄາວ ເປັນໃບຢັ້ງຢືນຖາວອນນຳກົມແຂ່ງຂັນຍ້ອງຍໍ, ຄະນະຈັດຕັ້ງສູນກາງພັກ, ສະເໜີຂໍເງິນຊົດເຊີຍນາມະຍົດນັກຮົບແຂ່ງຂັນ ແລະ ວິລະຊົນແຫ່ງຊາດນຳກະຊວງແຮງງານ ແລະ ສະຫວັດດີການສັງຄົມ. ສະເໜີຂັ້ນເທິງອະນຸມັດໃບປະເທດຊາດຈາລຶກບຸນຄຸນໃຫ້ນາຍ ແລະ ພົນທະຫານທີ່ເສຍສະຫຼະຊີວິດຍ້ອນການສູ້ຮົບ ແລະ ຮັບໃຊ້ສູ້ຮົບ. ຈັດຕັ້ງການຍ້ອງຍໍໄລຍະສັ້ນ ໄລຍະຍາວ ດ້ວຍຮູບການປະດັບຫຼຽນໄຊ, ຫຼຽນກຽດຕິຄຸນ, ຫຼຽນກາ ແລະ ໃບຍ້ອງຍໍປະເພດຕ່າງໆ ໃຫ້ນາຍ ແລະ ພົນທະຫານທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຊ້ອມຮົບຮ່ວມນຳຊ່ຽວຊານສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ, ສະຫະພັນຣັດເຊຍ, ກຳປູເຈຍ, ຍີ່ປຸ່ນ ແລະ ໄດ້ສະຫຼຸບສ້າງແຜນງົບປະມານເພື່ອຜະລິດວັດຖຸຮັບໃຊ້ວຽກງານຍ້ອງຍໍໃນແຕ່ລະໄລຍະ. ຈາກນັ້ນ, ຕາງໜ້າທັງສອງກົມກໍໄດ້ລົງນາມເຊັນບົດບັນທຶກມອບຮັບໜ້າທີ່ວຽກງານ ແລະ ພະນັກງານຢ່າງເປັນທາງການ. ໂອກາດນີ້, ສະຫາຍພົນຕີ ແສງມະນີວອນ ຄຳມະນີ ໄດ້ມີຄຳເຫັນຫຼາຍບັນຫາສຳຄັນ, ໂດຍຊີ້ໃຫ້ເຫັນສິດ, ໜ້າທີ່ ແລະ ຄວາມຈຳເປັນໃນການມອບໂອນໃນຄັ້ງນີ້ ກໍເພື່ອປັບປຸງກໍ່ສ້າງກຳລັງເຮັດສຳເລັດໜ້າທີ່ໃນສະພາບການໃໝ່ ຕາມທິດກໍ່ສ້າງກຳລັງໃຫ້ມີຄວາມໜັກແໜ້ນເຂັ້ມແຂງຮອບດ້ານ, ພ້ອມທັງຮຽກຮ້ອງໃຫ້ຄະນະພັກຄະນະບັນຊາ, ພະນັກງານນັກຮົບຍົກສູງພາລະບົດບາດຂອງຕົນ ແລະ ສືບຕໍ່ຮັກສາມູນເຊື້ອອັນດີງາມຂອງຕົນ ເຂົ້າໃນການປັບປຸງກໍ່ສ້າງກົມກອງໃຫ້ເຕີບໃຫຍ່ເຂັ້ມແຂງ ເພື່ອພ້ອມກັນເຮັດສຳເລັດໜ້າທີ່ການເມືອງຂອງຕົນທີ່ໄດ້ຮັບມອບໝາຍ.